ຊຶ່ງຕະຫຼອດໄລຍະການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ແມ່ນເຮັດໜ້າທີ່ປົກປັກຮັກສາ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຊາວຊຽງຂວາງ ຢູ່ທ່ານທຳມາຫາກິນ ໄປມາສະດວກສະບາຍ ອຸ່ນດຽນອຸ່ນຮຽນ. ສະນັ້ນ ພວກຂ້າພະເຈົ້າ ດ້ວຍຄວາມຮູ້ບຸນຄຸນອັນໃຫຍ່ຫຼວງຕໍ່ກັບຜົນງານ ແລະ ໄຊຊະນະຕໍ່ກັບການເຮັດໜ້າທີ່ ພວກຂ້າພະເຈົ້າມີກະຕ່າຂອງຂວັນ ອັນເຖິງວ່າລາຄາບໍ່ສູງ ແລ້ວກໍຂໍໃຫ້ເປັນອັນຄວາມໝາຍຄວາມສຳຄັນຕໍ່ກັບວັນກຳເນີດຂອງບັນດານາຍ ແລະ ພົນທະຫານທີ່ສຶກສາຮຽນຢູ່ນີ້. ຂ້າພະເຈົ້າຕາງໜ້າໃຫ້ຮຽນກຳນັນຂອງແຂວງ ຂໍມອບກະຕ່າຂອງຂວັນນີ້ມາເປັນທີ່ຊົມເຊີຍ ເປັນທີ່ລະນຶກ ອວຍພອນໃຫ້ບັນດານາຍທະຫານທ່ານຍິງທ່ານຊາຍ ຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງ ສືບຕໍ່ເຮັດໜ້າທີ່ທີ່ພັກລັດ ຫຼື ປະຊາຊົນຊາວຊຽງຂວາງມອບໝາຍໃຫ້. ພິເສດ ຝາກຄວາມຢ້ຽມຢາມຖາມຂ່າວ ຝາກຄຳອວຍພອນໄປຍັງບັນດາໝູ່ເພື່ອນ ບັນດານາຍ ແລະ ພົນທະຫານທີ່ສັງກັດຢູ່ກົມກອງຂອງບັນດາສະຫາຍ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຮອດຍາມເລື່ອນຊັ້ນ ຂຶ້ນບັນໄດເລື່ອນ. ສະບາຍດີ ກໍໄດ້ຮຽນທ່ານເອກ ເອກະລາດ ກຳມະການພັກແຂວງ ຫົວໜ້າຄະນະກຳມະການປົກຄອງແຂວງ ທີ່ໄດ້ປະຊຸມ ໄດ້ຄວາມນັບຖືຮັບແຂກ ຄູອາຈານ ແລະ ນັກສຶກສາທັງໝົດ ຢູ່ໃນທີ່ນີ້. ມື້ນີ້ຄືບັນດາທ່ານສະຫາຍມາຮ່ວມກັນວ່າ ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດລາວ ເວົ້າລວມ ເວົ້າສະເພາະກໍຄືກອງທັບປະຊາຊົນລາວ. ພວກຂ້າພະເຈົ້າ ບັນດາສະຫາຍນັກສຶກສາທີ່ມາຈາກກຳລັງປ້ອງກັນຊາດ ມີຄວາມຮູ້ສຶກພາກພູມໃຈ ແລະ ດີໃຈເປັນພິເສດ ທີ່ທາງໂຮງຮຽນໄດ້ເຫັນໄດ້ຄວາມໝາຍຄວາມສຳຄັນຂອງກອງທັບປະຊາຊົນລາວ ທີ່ໄດ້ນຳເອົາກະຕ່າຂອງຂວັນມາອວຍພອນມື້ນີ້. ຂ້າພະເຈົ້າຕາງໜ້າໃຫ້ບັນດາສະຫາຍນັກສຶກສາທີ່ມາຈາກກຳລັງປ້ອງກັນຊາດ ຂໍ ຂໍສະແດ